ລັດຖະມົນຕີກະຊວງບໍລິຫານທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ ໄປຢ້ຽມຢາມທະນາຄານຄຳລາວ ໂດຍມີການພົບປະສອງຝ່າຍ ພ້ອມປຶກສາຫາລືກ່ຽວກັບຄວາມພະຍາຍາມຢ່າງຕໍ່ເນື່ອງຂອງທະນາຄານຄຳລາວ ໃນການສ້າງຄວາມຮ່ວມມືທາງຍຸດທະສາດກັບສະຖາບັນການເງິນຊັ້ນນຳລະດັບສາກົນ. 20 ກໍລະກົດ 2026 ລັດຖະມົນຕີກະຊວງບໍລິຫານທາງການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ ໄປຢ້ຽມຢາມທະນາຄານຄຳລາວ ໂດຍການຕ້ອນຮັບຂອງທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ພ້ອມຄະນະຜູ້ບໍລິຫານຂອງທະນາຄານ ແລະ ພະນັກງານ. ພາຍຫຼັງທີ່ທ່ານ ຄຣິສໂຕເຟີ ຮຸຍ ລັດຖະມົນຕີກະຊວງບໍລິຫານທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ ໄດ້ສຳເລັດການລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືດ້ານການເງິນ ລະຫວ່າງກະຊວງການເງິນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສຳນັກງານບໍລິການການເງິນ ແລະ ຄັງເງິນເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ. ໃນລະຫວ່າງການຢ້ຽມຢາມທະນາຄານຄຳລາວ, ທ່ານລັດຖະມົນຕີກະຊວງບໍລິການທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງຈີນ ໄດ້ຮັບຟັງການລາຍງານກ່ຽວກັບບົດບາດຂອງທະນາຄານໃນການສະໜັບສະໜູນວິໄສທັດຂອງລັດຖະບານ ໃນການພັດທະນາຕະຫຼາດຄຳພາຍໃນປະເທດໃຫ້ທັນສະໄໝ ໂດຍຜ່ານການບໍລິການເກັບຮັກສາຄຳຢ່າງປອດໄພ, ການຮັບຝາກຄຳ, ການຊື້ຂາຍ ແລະ ການເຊື່ອມໂຍງກັບຕະຫຼາດສາກົນ. ນອກຈາກນີ້, ທັງສອງຝ່າຍຍັງໄດ້ປຶກສາຫາລືກ່ຽວກັບຄວາມພະຍາຍາມຢ່າງຕໍ່ເນື່ອງຂອງທະນາຄານຄຳລາວ ໃນການສ້າງຄວາມຮ່ວມມືທາງຍຸດທະສາດກັບສະຖາບັນການເງິນຊັ້ນນຳລະດັບສາກົນ, ຜູ້ດຳເນີນທຸລະກິດໃນຕະຫຼາດຄຳ ແລະ ຜູ້ໃຫ້ບໍລິການໂຄງລ່າງພື້ນຖານຕະຫຼາດ ເພື່ອເສີມສ້າງຄວາມເຊື່ອມໂຍງຂອງລາວເຂົ້າສູ່ລະບົບນິເວດໂລຫະມີຄ່າໂລກ. ການຢ້ຽມຢາມໃນຄັ້ງນີ້ໄດ້ສະແດງໃຫ້ເຫັນເຖິງບົດບາດຂອງໂຮງງານກັ່ນຫຼອມວັດຖຸມີຄ່າລາວ ແລະ ສາກົນ ໃນການຍົກລະດັບຄວາມສາມາດດ້ານການກັ່ນຕົກແຕ່ງພາຍໃນປະເທດ, ການສົ່ງເສີມມາດຕະຖານການກັ່ນຕົກແຕ່ງທີ່ໄດ້ຮັບການຍອມຮັບໃນລະດັບສາກົນ, ພ້ອມທັງສະໜັບສະໜູນການເພີ່ມມູນຄ່າໃຫ້ແກ່ໂລຫະມີຄ່າທີ່ຜະລິດຢູ່ພາຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ.